ເສຍດາຍເຫື່ອແຮງ. ນ້ອງເດີມໄຫ້ບາດນີ້ພີ່ນ້ອງເອີຍ. ໄອ້ຕົ້ນຊິເຮັດຈັ່ງໃດເນາະ? ເອົາ ໄຫ້ອີ່ຫຼີບໍ່? ໄຫ້ອີ່ຫຼີ. ແຕ່ໄຫ້ແລ້ວກໍເຍິ້ມ ແຕ່ກະຕັງດາວ. ອ້າວ ໜ້າກະເປັນແນວ ຂ້ອຍຄິດວ່າໄຫ້ປອມ ໄຫ້ແຕ່ໃຕ້ຕົ້ນ. ໄດ້ມັນກໍບໍ່ມີລາຄາອີກ. ສູ້ໆ ສູ້ໆ ຮະ ເວົ້າແຮງ. ເອົາ ເວົ້າ ເວົ້າ ເວົ້າ. ໃຫ້ ຄັນຊິເວົ້າລວມແລ້ວກໍ ມື້ນີ້ກໍຖິ້ມແຮງໄປຊື່ໆ ພີ່ນ້ອງ. ແມ່ນ ຕາຍແລ້ວ ນ້ຳຕາໄຫຼພັນໜ່ວຍເລີຍພີ່ນ້ອງເອີຍ. ໂທ້ ພີ່ນ້ອງ. ນີ້ນະ ຊ່ອຍກັນນະ. ເອົາໄປລຽນພຸ້ນ. ໂອ້ ລາສລິກ. ອັນນີ້ມັນຈຶ່ງບໍ່ເມື່ອຍ. ຂ້ອຍເມື່ອຍເດ້ສອງຄົນ. ລຽນດີໆເດີ. ແຕ່ໝົດມາກໄມ້ ບໍ່ເຫັນເດ້ ບໍ່ເຫັນນ້ອງເດີມໄປໃສ? ນ້ອງເດີມກຳລັງໄປຍັດ. ໄປ. ໂອ້ຍ ເຈັບໜ້ອຍ. ໜັກເດີເຕັມ. ໜັກນະ ສອງຄົນຊ່ອຍກັນ. ເພາະວ່າລຽນອັນນີ້ກ່ອນ ຈັ່ງໃດຈັ່ງຂຶ້ນກໍໄດ້. ຈັ່ງໃດ ບໍ່ ລຽນນີ້ເລີຍ ລຽນນີ້ ບໍ່ ລຽນແລ້ວບໍ່ເປັນ ດູມາຢູ່ໃສ ຂະຫຍາຍແຫຼະ ລຽນເລີຍ. ໄປ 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 ຊິເບິດ. ຈັ່ງໃດຈັ່ງ ຈັ່ງໃດມັນປຽກ ຈັ່ງໄປຊອກ. ຈັ່ງໃດໂທລະສັບມັນປຽກໄວໆນະ. ຄືເກັ່ງ ຄົນນີ້ກໍໄດ້. ໂອ້ ຖືກນ້ອງເພິ່ນ ນ້ອງນຸດ. ໄປ. ຢຸດຄລິບເຈັດ ມັນຊິປຽກ. ສະບາຍດີນ້ອງເດີມ. ໂດຍ ສະບາຍດີເດີ. ໂອ້ ຝົນຕົກແລ້ວ ຝົນຕົກ. ແຂ່ງຝົນ ແຂ່ງຝົນ ບໍ່ທັນແຂ່ງນະ. ໂດຍ ໂດຍ ສະບາຍດີ. ໂດຍ ໂດຍ ໄປ ໄປ ໄປ. ປິດໂທລະສັບແລ້ວບັດນີ້ ຝົນຕົກເດ້. ຂຶ້ນເລີຍ ເບິ່ງກ່ອນຈົ້ານະ. ສະລິງ. ໄປ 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 ໄປ. ຝົນຕົກຢ້ານປຽກ. ບໍ່ໂທກໍໄດ້ ໂທຫຍັງ. ບ່າວຝົນສູ້ເດີ ຊິປິດຄລິບໄດ້ບັດນີ້. ເອີຍ ຮັບເງິນນ້ອງເດີມ ອັນບ່ອນ 200,000 ໄດ້ຢູ່ 200,000 ກີບ ປະມານ 300 ບາດ. ບໍ່ ຄ່າລົດນີ້ມີແລ້ວ ນ້ຳມັນໃຫ້ບ່າວຝົນ. ເງິນແມ່ພິມເຫຼືອເລັກນ້ອຍ ບໍ່ແມ່ນເລັກນ້ອຍນະ ເຫຼືອຫຼາຍ. ຢູ່ໃສເຂົາເປີດຮ້ານມັນ ຢູ່ໃສ ຈະກຸດ ຢູ່ໃສຈະກຸດ ຢູ່ໃສຈະກຸດ? ເມືອເລີຍບໍ່? ບໍ່ ນ້ອງເດີມຊິຂີ່ນຳບໍ່ເຈັບຕິທາງໃນ ຂີ່ທາງໃນກໍໄດ້ ແມ່ນ ໄປ ປາດໂທ້ ຮອດຈະກຸດພຸ້ນນະ. ໂອ້ຍ ບໍ່ຄຸ້ມຄ່າ 200,000 ເຕີມນ້ຳມັນກໍຍັງ 200,000 ເລີຍ. ໄປຂາຍອີກ 200,000 ກໍໂພດໂພ. ບໍ່ໄດ້ຫຍັງນະທາງນ້ອງ. ບໍ່ ມີແຕ່ວ່າປັ່ນແລ້ວກໍຕາກໄວ້ ຕາກແຫ້ງໄວ້ ແລ້ວກໍຂາຍ. ບໍ່ ຄັນວ່າແນະນຳໃຫ້ຢາກກຳໄລແນວນັ້ນ ເຮັດປັ່ນແຫ້ງແລ້ວກໍໄວ້ ບັດຮອດຍາມຈະຂາຍ ຮອດຍາມແລ້ວກໍຂາຍ. ເຈົ້າເຮັດແນວນີ້ບໍ່ໄດ້. ອ້າວ ໄປຂາຍຢູ່ຈະກຸດ ອ້າວ ຈະເຕີມນ້ຳມັນ 200,000 ຈະໄປຂາຍ 200,000 ໄດ້ຫຍັງບັດນີ້? ເບິດ ຍັງຄືເກົ່າ. ແມ່ນ ເບິດ ຫຼຸບພຸ້ນຕິ. ແມ່ນ ຫຼຸບອີກ ໄປຖິ້ມໃຫ້ເຂົາຊື່ ແບບເສຍແຮງມື້ນີ້ຫັ້ນນະ ໄປຂຸດໄປອັນນີ້ ຫາຂຸດງອກ. ບໍ່ແມ່ນແຕ່ມື້ນີ້ ນັບແຕ່ປູພຸ້ນລະ. ມາຈຳປາມີອາ ບໍ່ຕົກນະ. ບໍ່ ຄັນວ່າທາງທີ່ດີ ຄັນວ່າຢາກກຳໄລນະ ບໍ່ຢາກຫຼຸບທຶນກໍແມ່ນ ປັ່ນ ແລ້ວກໍ ແມ່ນ ປັ່ນ ປັ່ນໃຫ້ມັນແຫ້ງ ແລ້ວຈັ່ງຂາຍບາດດຽວ. ບໍ່ເປັນຫຍັງດອກ ມັນແດດ ມື້ອື່ນມື້ແດດ. ໄປ ຂຶ້ນລົດ. ບໍ່ ບໍ່ເວົ້າຫຍັງຫຼາຍ ນ້ອງມັກແບບໃດເຮັດແບບນັ້ນ. ໄປຂາຍເດັດເລີຍກໍໄດ້. 200,000 ພໍດີເຕີມນ້ຳມັນລົດ 200,000 ເດ້. ມັນໄດ້ເຕີມແລ້ວນະ 200,000 ແມ່ນ ຄັນບໍ່ເຕີມມັນກໍໄປບໍ່ຮອດ. ຄືອັນນີ້ນ້ຳມັນຢູ່ລົດບ່າວຝົນກໍບໍ່ແມ່ນວ່າຢາກອັນນີ້ນ້ອງດອກ ມັນບໍ່ຮອດນະ ຈຸດນັ້ນທີ່ວ່າຄັນວ່າຊິໄປທາງໄກຫັ້ນນະ. ເຈົ້າຊິຂາຍບໍ່? ຖ້າຄືດອນຊາໃກ້ໆ ຍັງແກ້ໄຂໄດ້ ມັນຮອດນະ ນ້ຳມັນ. ຂາຍໃຫ້ເຂົາ 200,000 ນະກໍແລ້ວ ຢູ່ບ້ານນີ້ ບໍ່ມີໃຜຊື້ອີກ ບໍ່ມີຄົນຊື້ອີກ. ບໍ່ ຄັນຢາກໄດ້ຄືເວົ້າຫັ້ນແຫຼະ ປັ່ນແຫ້ງໄດ້. ໄດ້ປະເວົ້າກັນນະ. ແນວໃດ? ບໍ່ ຕັດສິນໃຈງ່າຍໆນະ ແບບໃດມັນໄດ້ ຄືເວົ້າ ເອົາຈັ່ງຊີ້ ຊິອະທິບາຍເດີ ຈະກຸດຈຸນລານີ້ມັນໄກ ໄກ ຊິຮອດຊາຍແດນລະມາມ. ຟັງອີກ ອ້າຍຊິເວົ້າ ໄປຂາຍຈຸນລານີ້ ຂາຍໄດ້ 200,000 ແຕ່ວ່າເຕີມນ້ຳມັນລົດອີກ 200,000 ໄປບໍ່? ຄັນຊິໄປແນວນັ້ນ ມີແຕ່ຖິ້ມຊື່ໆແຫຼະ ຖິ້ມ ຖິ້ມເຫື່ອແຮງມື້ນີ້ອີກ ແຕ່ເຮັດມາ ຈັກໜ້ອຍກໍໄປອີກ ກໍເສຍເວລາ. ມັນບໍ່ຫຼາຍແດດດອກ. ບໍ່ ມື້ອື່ນມັນກໍແດດເດ້. ອັນນັ້ນມັນບໍ່ຫຼາຍແດດດອກ ຕາກອັນ ເພາະວ່າຍາມຮ້ອນເດ້. ແມ່ນ ເລີ່ມຄືອ້າຍເວົ້າຫັ້ນແຫຼະ ມັນໄດ້ກຳໄລໜ້ອຍໜຶ່ງຫັ້ນນະ ບໍ່ຫຼາຍກໍໄດ້ກຳໄລຫັ້ນນະ. ໂດຍ ເວລາເຂົາຊື້ແຫ້ງເຮົາກໍຂາຍ ເຮົາບໍ່ຈຳເປັນຕ້ອງໄປສົ່ງ. ໂດຍ ຕາກແດດກໍໄດ້. ບໍ່ວ່າແຕ່ອ້າຍຝົນ ຫຼືວ່າຜູ້ໃດໄປສົ່ງຫັ້ນຄືກັນເບິດ. ບໍ່ຕ້ອງໄປສົ່ງດອກ ຕາກແຫ້ງມັນດີທີ່ສຸດ. ນ້ອງເດີມໄປສົ່ງ ນ້ອງເດີມກໍໄດ້ໃຊ້ນ້ຳມັນ ເຮົາບໍ່ໄດ້ແບກເນາະ. ໂດຍ ຫັ້ນນະ ທາງທີ່ດີ ຄັນມັນຫຼາຍ ລາວໄປກໍຫຼຸບຄືກັນ. ຄັນ ພໍແລ້ວ ບ່າວຝົນ ທິດສະດີຫຼາຍແລ້ວເຈົ້າ ພໍແລ້ວ ໜ້າຊິເຂົ້າໃຈ. ໂດຍ ຖ້ານ້ອງເດີມວ່າໄປຂາຍ ໄປຂາຍຫຍັງ ຖິ້ມຊື່ໆກໍດີກວ່າ ຍັງຊິໄປເສຍເວລາໄປ. ແຕ່ວ່ານ້ຳມັນລົດ ຄັນຊິເວົ້ານະ ເງິນແມ່ພິມນີ້ມີ. ແມ່ນ ຫາກໄປຖິ້ມເງິນ ມັນບໍ່ຄັກຄືກັນນະ ໄປຖິ້ມຊື່ໆນະ. ຈັກຊິວ່າ ທາງທີ່ດີຄືອ້າຍເວົ້າເນາະ. ມີແຕ່ວ່າເມັ້ນມາພີ່ນ້ອງເນາະ ຕົວຢ່າງວ່າເຮົາໄປຂາຍນີ້ 200,000 ແມ່ນ ເຕີມນ້ຳມັນລົດ 200,000 ໃຫ້ນ້ອງເດີມເຮັດຈັ່ງໃດ ພິມລົງມາໃຕ້ຄອມເມັນ ບໍ່ເກັບບໍ່ພົດຊິເຂົ້າໄປອ່ານນ້ອງເນາະ. ໄປກັບບັດນີ້. ຄັນວ່າຊິເອົາເມືອ ຫຼືວ່ານ້ອງເດີມຊິເມືອຫຼືບໍ່? ໃຜແນ່ຊິເມືອ ຫຼືວ່າເມືອແຕ່ສອງຄົນເຮົາກໍໄດ້ ຢ້ານຈຸນ້ອງຢາກຢູ່. ກໍໄປເລີຍ ຍັງບໍ່ຮອດໂຕ 200,000 ຊ້ຳ. ບໍ່ ໂລ 200 ບໍ່? ແມ່ນ ນີ້ບໍ່ຮອດໂຕນຊ້ຳ ຂ້ອຍຢ້ານ ເບິດຫຼາຍ. ເຮັດກໍຍັງຍາກ ບັດຂາຍກໍຍັງຍາກ. ໄດ້ບໍ່ 600 ໂລຢູ່ນີ້? ຮະ? ຄູນເບິ່ງ 86. 86. 800. 86 24 ບໍ່? 24 240,000. ໂອ້ຍ ບໍ່ຂາຍ ແນະນຳວ່າບໍ່ຂາຍ. ໄດ້ຕົ້ນ ໂອ້ ຊິວ່າແລ້ວນ້ອງເດີມ. ຄືວ່າແລ້ວມັນ ງົວຄວາຍເຂົາໄປກິນເບິດເດ້ ເຫຼືອຊ່ຳນີ້ ກະເສດຈະໄດ້. ເຈົ້າໄປຫຼາຍຄົນໃນນີ້ກະ ຄັນຖ້າຄືບ່າວຝົນ ຖິ້ມເລີຍ ແຕ່ຢູ່ສວນນະ ຂີ້ຄ້ານນະ. ໂຍນຖິ້ມ ບໍ່ໄປເກັບດີກວ່ານະ. ເອີ ໄປເຮັດແນວອື່ນມັນໄດ້ກວ່ານີ້ ຄັນວ່າໄປຮັບຈ້າງ ເບິ່ງເບິດທຸກຄົນນີ້ໄປຮັບຈ້າງ. ລອງເບິ່ງໄປຮັບຈ້າງມື້ໜຶ່ງນີ້ ນັບເອົາ ໄດ້ລ້ານໜຶ່ງ. ໜຶ່ງ ສອງ ສາມ ສີ່. ເອີຍ ກໍກູຍືນບໍ່ເລີຍ. ບໍ່ ເວົ້າໃນຫຼັກຄວາມເປັນຈິງເນາະ ຄັນວ່າໄປຮັບຈ້າງໄດ້ເປັນລ້ານເບິດນີ້. ເອົາອັນນີ້ ຄົນລະແສນ ຫຼືວ່າແສນຫ້າ. ຮັບຈ້າງ ຢ່າໃຫ້ມັນກໍເປັນລາຍ. ເອີ ເສຍດາຍເຫື່ອແຮງ. ນ້ອງເດີມໃຫ້ບາດນີ້ພີ່ນ້ອງເອີຍ. ໄອ້ຕົ້ນຊິເຮັດຈັ່ງໃດເນາະ. ເອົາ ໃຫ້ອີ່ຫຼີບໍ່? ໃຫ້ອີ່ຫຼີ. ແຕ່ໃຫ້ແລ້ວກໍເຮົາເຍມ ແຕ່ກໍຕັ້ງດາວ. ອ້າວ ໜາກະເປັນເດັກ ຂ້ອຍຄິດວ່າໃຫ້ປອມ ໄມ້ແຕ່ໃຕ້ຕົ້ນ. ໄດ້ມັນກໍບໍ່ມີລາຄາອີກ. ສູ້ໆ ສູ້ໆ ຮະ ເວົ້າແຮງ. ເອົາ ເວົ້າ ເວົ້າ ເວົ້າ. ໃຫ້ ຄັນຊິເວົ້າລວມແລ້ວກໍ ມື້ນີ້ກໍຖິ້ມແຮງໄປຊື່ໆ ພີ່ນ້ອງ. ແມ່ນ. ຕາຍແລ້ວ ນ້ຳຕາໄຫຼພັນໜ່ວຍເລີຍພີ່ນ້ອງເອີຍ. ເສຍໃຈ ເສຍໃຈນະ ບໍ່ຕິ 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 ເສຍໃຈ. ບໍ່ໃຫ້ ໄປເມືອ. ໂດຍ ໂດຍ. ແມ່ເລດູກະສອບອີ່ຢອງໄມ່ຕອກ ກໍໄປບິງຕັກແໜກມັນຈັກນະ. ໄປ ໄປເມືອນ້ອງເດີມ ເຊັດນ້ຳຕາ ໄປ. ຢ່າໃຫ້ ບໍ່ເມືອນຳອ້າຍບໍ່? ເມືອນະ ເມືອນະ ໃຫ້ເຂົາອັນນີ້ກໍໄດ້ເນາະ ບໍ່ເປັນຫຍັງ. ບໍ່ເຈັບທີ່ສ່ວນນ້ອງເມື່ອຍກໍ ໃຜ? ນ້ອງນີ້ຄືນ້ອຍໆ ນ້ອງວຽງແກ້ວນີ້. ອໍ ໂດຍ ໂດຍ ເມືອກໍເມືອ ຊິເປັນຫຍັງ. ເຈັບຫົວຫຍັງເອີຍ. ຄັນວ່າບູຮານເຂົາເຮັດນາເບິດປີ ເປັນໄມ້ລອກເຂົ້າເນາະ. ຈົນຊິເບິດປີແລ້ວບໍ່ໄດ້ຜົນ. ໃສ່ຂີ້ມູກ ຂີ້ມູກຫຍະ ຂີ້ມູກຍ້ອຍ. ໄປ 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 ຂຶ້ນລົດ ຜູ້ໃດຊິເມືອ? ໄປແນ່ຊິເມືອ. ນ້ອງເດີມເມືອບໍ່? ລົດໃດຕົວໃດກໍໄດ້. ບໍ່ ຂີ່ນີ້ບໍ່? ຂີ່ນີ້ ໄປນີ້ມັນດອ ເປັນໄປນີ້ ຂີ່ນີ້ກໍໄດ້. ເປັນໄປນີ້ ໄດ້ບໍ່? ບໍ່ປຽກແນ່. ສາ ນ້ອງເດີມ ບໍ່ເປັນຫຍັງ ບໍ່ເປັນຫຍັງ ລົດບໍ່ຝົນ ຂະໜາດ ບໍ່ເປັນຫຍັງ ບໍ່ເປັນ ເປື້ອນໄດ້. ອີໝາ ອີດີ ອີຕຸ ອີໄຫນ ອີໄຫນ ໄປຂຶ້ນຢູ່ນີ້ກໍໄດ້. ໄປຂຶ້ນ ຂຶ້ນ ຂຶ້ນ. ເອີ້ນນ້ອງມາຂີ່ທາງໃນນີ້ບໍ່? ໄປຂຶ້ນ ຂຶ້ນ. ຈິລຳ ຈັບແໜ້ນເດີ ຕອນນັ້ນຕົກ ເຮົາ ນ້ອງແກ້ວ ໄປຂຶ້ນ. ເອົາ ຂຶ້ນບໍ່ທາງນີ້? ເອີ ໄປ ຖະໜົນຫົນທາງກໍປະມານນີ້. ອັນນີ້ງາມສຸດແລ້ວຢູ່ນີ້ ງາມສຸດແລ້ວນີ້ ເຮັດໃຫ້. ໄປ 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 ໄປ. ໂອ້ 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 ໃນກ້ອງເລີຍນີ້ ງາມເດ້ ແຕ່ໄຄແນ່ ເບິ່ງຕົວຈິງນີ້ ບາດໂທ້ ມັນຢູ່ມຸມສູງ. ເອີ ເອົາ ໂອ້ ໄປ. ໂທ້ ໄປໄດ້ແລ້ວ ໄດ້ຍັງເຈັບອາບາດາວ ຍັງເສຍ ໂອ້ ນ້ອງເດີມເອີຍ ເສັ້ນທາງ ເສັ້ນທາງນ້ອງເດີມ ຊ້າໆເດີ ຢູ່ຫັ້ນເດີ ເອົາມຸມແບບງາມໆ ຊ້າໆເດີ. ໂອ້ ບ່ອນລະບາຍນ້ຳພີ່ນ້ອງ ໂອ້ Răng thịt mà nè, nè. Bạc đàm. ໂອ້ Tới răng này. ບໍ່ໄດ້ວາງໄປຕຶກແບັດຢູ່ນີ້. ແມ່ນບໍ່? ໂດຍ. ຕຶກເປັນບໍ່ນ້ອງເດີມ? ເປັນ. ຄັນມີເບັດ ແຕ່ວ່າມັນບໍ່ຖືກນ້ອງເດີມ. ໂດຍ. ກັບບ້ານພີ່ນ້ອງ. ໂຕໃຫ້ໄດ້ເນາະເຈົ້າ. ເບິດຄວາມຄັກນີ້ແຫຼະ. ບໍ່ ງົງໂຕປະກັນໄຟນະ ປະກັນໄຟທີ່ນ້ອງເວົ້າໃນຄລິບນີ້ຫຍັງ ອ້າຍບໍ່ທັນເຂົ້າໃຈເດ້. ປະກັນໄຟບໍ່? ແມ່ນ. ປະກັນ ແມ່ນ. ໂອ້ ມັນກັນໄຟຫັ້ນ. ໂອ້ ຄິດວ່າປະກັນ ປະກັນໄຟ ປະກັນສັງຄົມບໍ່? ເອີ ເຮົາຍັງງົງຢູ່ ປະກັນ ປະກັນ ປ້ອງກັນແບບໄຟລັດວົງຈອນ. ຕິດໜີ້ ຕິດໜີ້ເທົ່າໃດ? ລ້ານແປດ. ລ້ານແປດ ລ້ານແປດ ຖືກຢູ່ ຖືກຢູ່ເທົ່າໃດບໍ່ເພິ່ນ? ປະມານ 3,000 ສາມກວ່າ. 3,000 ກວ່າ ສາມຫົກ 18 ແມ່ນແຫຼະ. ໂອເຄ ກໍບໍ່ເປັນຫຍັງ. ມື້ນີ້ກໍເສຍແຮງໄປອີກມື້ໜຶ່ງ ເດີ ບໍ່ໄດ້ໄຫ້ ນ້ຳຕາໄຫຼ. ເສື້ອ ແມ່ນເສື້ອກະສອບເກົ່າ ເສື້ອບໍ່ເຈັບ ບໍ່ແມ່ນ. ໄປພີ່ນ້ອງ ເດີນທາງ ເດີນທາງກັບບ້ານ. ຊິພານີ້ເຂົ້າໂຮງໝໍ ອົກຫັກພີ່ນ້ອງນະ. ເຮັດສວນມັນກະສ່ຳບໍ່ເຮັດພີ່ນ້ອງນະ ບໍ່ຈັກຊິພາລະນາເລີຍພີ່ນ້ອງ. ຄືບ່າວຝົນເວົ້ານະ ເຮັດນາເບິດປີ ໄຟໄໝ້ເລົ້າເຂົ້າ ແບບນັ້ນແຫຼະນ້ອງເດີມນະ ເຮັດຢູ່ຫັ້ນແຫຼະ. ບໍ່ແມ່ນແຕ່ນ້ອງເດີມເຮັດ ທີມງານກໍຍັງຖືກໄປຢຽບຢູ່ດິນນະ. ຄ້າຍໆ ຄືອ້າຍຄົນໜຶ່ງອັນນັ້ນໃນເຟສບຸກຄືກັນ ຕົ້ມໄກ່ ແລະແກງໄກ່ຫັ້ນແຫຼະ ແກງລຳບາກ ດັງໄຟກໍລຳບາກ. ພໍດີວ່າສຸກແລ້ວຊິກິນນະ ຊິຕັກກິນ ຖືກໄປຢຽບໄຟ ບັດນີ້ຟືນຫັ້ນນະ ໝໍ້ຄວ້ຳມັນ ໝໍ້ຄວ້ຳ ບໍ່ໄດ້ກິນ ແບບນັ້ນຄືກັນ ພີ່ນ້ອງເອີຍ. ໂອເຄ ພວກພີ່ນ້ອງເຮົາກໍຊິເດີນທາງກັບບ້ານກ່ອນພີ່ນ້ອງເນາະ. ໄປ ລົງບັດນີ້ ລົງ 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 ລົງ. ຢ່າເລີຍ ເອົາເລີຍ ມານີ້ກໍໄດ້ ຕ້ອນຮັບເຈົ້າຂອງ. ໄປ ລົງມັນ ເອົາມານີ້ຫັ້ນໜຶ່ງ. ນ້ອງມາລຸເຈົ້າຂອງເຊົ່າ ມີອາລົມເວົ້າພາສາໄທອີກ. ໂອ້ຍ ເຈົ້າ ຂອບໃຈນ້ອງມາ. ໄປ ເອົາລົງໄວ້ບໍ່? ຮອດເຮືອນ ຮອດເຮືອນຮອດຊານພີ່ນ້ອງ. ໄປ ຄົນບັດນີ້ ບ່າວຝົນ ຈັດການ ພັກຜ່ອນບໍ່? ເຮັດຄືຫຼໍ່ນະ ປຽກເບິດ. ໃຈດີ ຈິງໃຈ. ບ່າວຝົນ ເອົາລົງ. ນ້ອງເດີມໄປໃສເລີຍ? ເອົາລົງກ່ອນເນາະ. ປາດໂທ້ ແລ້ວແຕ່. ເອົາລົງກ່ອນ. ຮອດເຮືອນຮອດຊານເປັນທີ່ຮຽບຮ້ອຍເນາະ ແບບພີ່ນ້ອງ. ຍິ້ມໄດ້ບັດນີ້. ເອົາລົງເລີຍບໍ່? ເອົາລົງຫັ້ນແຫຼະ ນ້ອງວຽງແກ້ວ ຈັດການ. ໂອ້ ຢ່າງໜ້ອຍ ຕົດອອກເດ້ ນ້ອງເດີມ. ໂອ້ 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 ບ່າວຝົນເຈົ້າສະບາຍແລ້ວຢູ່ເທິງ. ເອົາຢູ່ເທິງຊັ້ນ ມາຢູ່ເທິງ ມາເກັບ. ອອກເດີ ໄປຢືນເບິ່ງຫັ້ນນ້ອງ. ນ້ອງວຽງແກ້ວໄປຢືນຢູ່. ໜັກເລີຍ ເບົາເຈັບບໍ່ຖະໜັດ. ໂອ້ ຊ່ອຍຕິ. ຢືນເບິ່ງ ໂອ້ຍ. ແບບນັ້ນ ໂຊລາຍເນາະ ລາຍຫຍັງ? ມີລາຍ ລາຍໄຟພີ່ນ້ອງເນາະ ວ່າມັນຮ້ອນເດ້ ຄົນໃຈຮ້ອນ ເພິ່ນວ່າ ຊ່ວງໄວລຸ້ນຢ່າກວນ ຖ້າກວນແລ້ວເພິ່ນຊິແລ່ນໜີດອກ ບໍ່ເຄີຍຜິດຖຽງກັນດອກ. ເດີມ ຈັກຊິວ່າຈັ່ງໃດລະ ເດີມ. ມັນສ່ວນຮ່ວມກັບທີມງານ. ມັນສ່ວນລວມບໍ່? ໂດຍ. ແບ່ງເງິນໄດ້ຊັ້ນ. ໃຊ້ເງິນນຳກັນ. ໂອ້ ສຽງ ເປັນກະເທີຍແລ້ວເມື່ອກີ້ພີ່ນ້ອງເອີຍ. ສຽງເບົາເຈັບ. ເອົາ ໄກແລ້ວພີ່ນ້ອງ. ຍິ້ມແລ້ວ. ສະເລ່ຍຄ່າມັນໄດ້ 200,000 ໃຫ້ ຄິດໄລ່ຄິດໄປຄິດມາໄດ້ 200,000. ໄປ ຮຽບຮ້ອຍບາດນີ້ພີ່ນ້ອງເອີຍ. ປັ້ນເອົາ. ຮຽບຮ້ອຍ. ຂອບອົກຂອບໃຈເດີ ອ້າຍໄຊພົນ ອ້າຍເຈັບ ໂດຍ ເດີ ທີ່ມາສົ່ງຮອດເຮືອນມັນນ້ອງເດີມ. ຂອບອົກຂອບໃຈ ຂອບບຸນຂອບຄຸນເດີ. ໂດຍ. ຂໍໃຫ້ສຸຂະພາບແຂງແຮງເດີ ໃຫ້ອາຍຸໝັ້ນຂວັນຍືນ. ໂດຍ ໂດຍ. ເຮັດຄລິບກໍຂໍໃຫ້ເຮັງປັງເດີ. ຝາກກົດໄລ ກົດຕິດຕາມ ກົດແຊແດ່ເດີ ເພື່ອເປັນກຳລັງໃຈໃຫ້ທີມງານອ້າຍເຈັບ ອ້າຍໄຊພົນ ແລະ ນ້ອງເດີມ ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ໂດຍ ໂດຍ ໂດຍ. ໄປ ຂອບໃຈຫຼາຍໆ. ໂດຍ ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມາພີ່ນ້ອງເນາະ. ໂອເຄ ບ່າວເຈັບກໍຊິຈົບຄລິບຢູ່ບ່ອນນີ້ເລີຍ. ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ບາຍບາຍພີ່ນ້ອງເນາະ.